ເລື່ອງເລົ່າທີ່ດີເລີດ ເພື່ອພັດທະນາອຸປະນິດໄສຂອງເດັກເຍົາໄວ. ເລື່ອງເລົ່າທີໜຶ່ງ ສະໂມສອນໃນຝັນຂອງໄມໂຄລ. ໄມໂຄລໂດດໃສ່ໝູ່ຂອງລາວທັນທີ ໃນຂະນະທີ່ແລ່ນຫຼິ້ນຢູ່ໜ້າເດີ່ນບ້ານ. ສະບາຍດີ ເຈສັນ, ລາວທັກທາຍໝູ່, ເຈົ້າມີບົດທົດສອບໃຫ້ຂ້ອຍແລ້ວບໍ່? ຫົວໃຈຂອງໄມໂຄລເຕັ້ນແຮງຄືກັບສຽງກອງໃຫຍ່ຂອງຄະນະດົນຕີຢູ່ໂຮງຮຽນ, ເພາະວ່າມັນເປັນວັນທີ່ລາວໄດ້ລໍຖ້າມາດົນ ສຳລັບການເປັນສະມາຊິກຂອງສະໂມສອນຄູເປີສວິວ. ສະໂມສອນຄູເປີສວິວເປັນສະໂມສອນທີ່ພິເສດ ເພາະວ່າມີສະມາຊິກທີ່ເປັນຄົນມີຊື່ສຽງຂອງໂຮງຮຽນເທົ່ານັ້ນ, ນັກຮຽນຜູ້ອື່ນບໍ່ສາມາດເປັນສະມາຊິກຂອງຄູເປີສວິວໄດ້ຢ່າງງ່າຍດາຍ, ລາວຕ້ອງຖືກຊັກຊວນໂດຍຜູ້ທີ່ເປັນສະມາຊິກກ່ອນ. ສະໂມສອນເຮັດສິ່ງຄັກໆນຳກັນຫຼາຍຢ່າງ. ພວກເຂົາໄປຕັ້ງຄ້າຍ ແລະ ພັກຢູ່ບ້ານທີ່ພິເສດຂອງສະໂມສອນ. ໄມໂຄລຢາກເປັນສະມາຊິກຂອງສະໂມສອນນີ້ຫຼາຍກວ່າສິ່ງອື່ນໃດ. ສຸດທ້າຍເຈສັນ ໝູ່ຂອງລາວຜູ້ທີ່ເປັນສະມາຊິກກໍໄດ້ຖາມໄມໂຄລໃຫ້ເຂົ້າເປັນສະມາຊິກ, ແຕ່ລາວຕ້ອງຜ່ານບົດທົດສອບທີ່ສະມາຊິກມອບໃຫ້ລາວກ່ອນ. ຖ້າຫາກວ່າລາວເຮັດໄດ້, ລາວຈະຜ່ານ ແລະ ເປັນສະມາຊິກທີ່ດີເດັ່ນ. ເຈສັນອີງກຳແພງຄອກບ່ອນໄວ້ລົດ ແລະ ຍິ້ມໃສ່ໄມໂຄລ ແລ້ວເວົ້າຂຶ້ນວ່າ, ເອີ, ພວກເຮົາມີບົດທົດສອບພ້ອມແລ້ວ, ແຕ່ຂ້ອຍຈະໃຫ້ຄຳແນະນຳອັນໜຶ່ງ, ເຈົ້າຕ້ອງໃຊ້ສະໝອງຄິດໃຫ້ດີໆ, ໄມໂຄລ, ເພາະວ່າບົດທົດສອບມັນບໍ່ງ່າຍດັ່ງທີ່ເຈົ້າຄິດ. ໄມໂຄລຖາມດ້ວຍຄວາມຢາກຮູ້ວ່າ, ຂ້ອຍຕ້ອງເຮັດຫຍັງແດ່? ເຈົ້າເຫັນກະຕ່າອັນນັ້ນບໍ່? ເຈສັນຖາມ ແລະ ຊີ້ໄປກະຕ່າທີ່ແຂວນຢູ່ຄັນຈັບລົດຖີບຂອງລາວ. ພວກເຮົາຈະຕ້ອງໄປບ້ານຂອງນາງບາກເກີ ແລະ ເຈົ້າຕ້ອງເປັນຄົນຈັບເອົາແມວທີ່ຊື່ໄທເກີຂອງນາງ ແລະ ເອົາມັນໃສ່ກະຕ່າ, ຫຼັງຈາກນັ້ນເອົາມັນໄປປ່ອຍຖິ້ມຢູ່ຈຸດທ້າຍສຸດທີ່ສົກກະປົກຂອງຖະໜົນວິວໂລ. ເອົາແມວໄປໂພດ? ໄມໂຄລຖາມຄືນ ເພາະລາວຄິດວ່າລາວໄດ້ຍິນຜິດ. ເຈົ້າບໍ່ໄດ້ຍິນຂ້ອຍເວົ້າແທ້ບໍ? ເຈສັນເຮັດໜ້າຫຍຸ້ງໃສ່ລາວ. ແລ້ວເຈົ້າຄິດວ່າເຈົ້າຕ້ອງເອົາແຕ່ກະຕ່າໄປຖິ້ມແມ່ນບໍ່? ເຈົ້າເຄີຍໄດ້ຍິນຄຳເວົ້າທີ່ວ່າ ແມວສາມາດຫາທາງກັບບ້ານໄດ້ຕະຫຼອດ, ມັນເຮັດໄດ້ແທ້ບໍ? ຈັ່ງຊັ້ນມື້ນີ້ເຮົາຈະພິສູດພ້ອມກັນວ່າຈະເກີດຫຍັງຂຶ້ນ. ໃນຂະນະທີ່ເຈສັນ ແລະ ໄມໂຄລຂີ່ລົດຖີບໄປບ້ານຂອງນາງບາກເກີ, ໄມໂຄລຮູ້ສຶກວ່າຕົນເອງກຳລັງຢູ່ໃນຝັນຮ້າຍ. ໃນສອງມື້ທີ່ຜ່ານມາລາວໄດ້ພະຍາຍາມຈິນຕະນາການວ່າ ບົດທົດສອບທີ່ໝູ່ຢາກໃຫ້ລາວເຮັດຈະເປັນແບບໃດ, ແຕ່ລາວຄິດບໍ່ເຖິງເລີຍວ່າສິ່ງນີ້ຈະເກີດຂຶ້ນ. ລາວຄິດວ່າໝູ່ອາດຈະໃຫ້ລາວປີນຕົ້ນໄມ້ທີ່ສູງທີ່ສຸດໃນໝູ່ບ້ານ ຫຼື ໝູ່ອາດຈະໃຫ້ລາວວິດພື້ນ 100 ເທື່ອ. ລາວຄາດຫວັງຢາກເຮັດສິ່ງເຫຼົ່ານັ້ນ, ແຕ່ບໍ່ແມ່ນການເອົາແມວໄປໂພດຢູ່ບ່ອນອື່ນທີ່ຫ່າງໄກຈາກບ້ານຂອງມັນ. ເມື່ອເຈສັນຮອດຮົ້ວປະຕູບ້ານຂອງນາງບາກເກີ, ລາວຈອດລົດຖີບ ແລະ ຍູ້ກະຕ່າໃສ່ມືຂອງໄມໂຄລ ແລ້ວເວົ້າວ່າ, ເຈົ້າຕ້ອງໄປຕໍ່. ລາວສັ່ງໃຫ້ໄມໂຄລເຮັດດ້ວຍຕົນເອງ. ໄມໂຄລຄ່ອຍໆຄານໄປຕາມພຸ່ມໄມ້ເພື່ອບໍ່ໃຫ້ຄົນທີ່ຢູ່ໃນບ້ານເຫັນລາວ. ເມື່ອລາວໄປຮອດພຸ່ມໄມ້ອັນສຸດທ້າຍ, ແຕ່ຍັງເຫຼືອອີກຫຼາຍກ້າວທີ່ລາວຈະໄປຮອດໂຕແມວນ້ອຍ. ໄທເກີກິ້ງໝາກບານຫຼິ້ນຢູ່ກ້ອງພຸ່ມໄມ້ໃຫຍ່ໃກ້ຕົ້ນກຸຫຼາບຢ່າງສະໜຸກສະໜານ. ໄມໂຄລຮ້ອງຢ່າງຄ່ອຍໆ, ມານີ້ແມວນ້ອຍ. ໃນໃຈຂອງລາວ, ໄມໂຄລຫວັງວ່າແມວນ້ອຍຈະແລ່ນໜີໄປ. ແຕ່ໄທເກີມືນຕາ, ຫູບາງໆຂອງມັນຕັ້ງ ແລະ ມັນກັ້ງຕາສີເຫຼືອງຂອງມັນເບິ່ງທີ່ໄມໂຄລ. ມັນມັກສິ່ງທີ່ມັນເຫັນ ແລະ ມັນຍ່າງຂ້າມຫຍ້າໄປຫາໄມໂຄລ. ໄມໂຄລເຊັດເຫື່ອອອກຈາກໜ້າຜາກຂອງລາວ ແລະ ລາວຮູ້ສຶກຜິດທີ່ແມວນ້ອຍໂຕນີ້ຈະບໍ່ມີມື້ຫາທາງກັບບ້ານດ້ວຍໂຕມັນເອງ. ແຕ່ຖ້າຫາກລາວເຮັດບົດສອບນີ້ບໍ່ຜ່ານ, ສະໂມສອນຄູເປີສວິວກໍຈະຫາຄົນອື່ນເຂົ້າແທນ ແລະ ລາວຈະບໍ່ໄດ້ໄປເຂົ້າຄ້າຍກັບພວກເຂົາເມື່ອໂຮງຮຽນພັກແລ້ງ. ລາວຈະບໍ່ມີໂອກາດໄປຫຼິ້ນບ້ານຕົ້ນໄມ້ຫຼັງໃຫຍ່ຂອງສະໂມສອນທີ່ຢູ່ໃນສະໜາມຫຼິ້ນຫຼັງບ້ານຂອງເຈສັນ. ຄວາມຄິດຂອງໄມໂຄລປິ່ນອ້ອມຮອບເໝືອນກັບມ້າໝູນ. ແລ້ວລາວຫຼຽວໄປເບິ່ງບ່ອນທີ່ເຈສັນຢືນຢູ່. ໃນທັນໃດນັ້ນ, ໄມໂຄລຈັບເອົາໄທເກີໃສ່ກະຕ່າຢ່າງວ່ອງໄວ ແລະ ລາວໄດ້ຍິນສຽງເວົ້າຂຶ້ນຢ່າງເບົາໆວ່າ, ເຈົ້າເປັນຄົນບໍ່ດີ. ແມວນ້ອຍໂຕນີ້ມັນເຊື່ອໃຈເຈົ້າ. ໄມໂຄລຕົກໃຈຢ່າງແຮງເມື່ອລາວບໍ່ໄດ້ຍິນສຽງແມວຮ້ອງຢູ່ໃນກະຕ່າ ຫຼືວ່າໄທເກີໝົດລົມຫາຍໃຈໄປແລ້ວ. ໄມໂຄລໃຊ້ຫູຂອງລາວຟັງທາງຂ້າງຂອງກະຕ່າ. ສິ່ງທີ່ລາວໄດ້ຍິນເຮັດໃຫ້ລາວຮູ້ສຶກຜິດຫຼາຍກວ່າເກົ່າ. ແມວນ້ອຍເຮັດສຽງຄາງທີ່ສະແດງຄວາມພໍໃຈຢ່າງມີຄວາມສຸກ. ມາໄວໆ! ເຈສັນຮ້ອງຢ່າງໃຈຮ້ອນ. ໄມໂຄລບໍ່ສົນໃຈຕອບກັບ, ແຕ່ລາວເປີດຝາກະຕ່າແລ້ວປ່ອຍໄທເກີຍ່າງອອກຊ້າໆເທິງຫຍ້າ. ຂ້ອຍຈະບໍ່ມີຄວາມສຸກຢູ່ກັບສະໂມສອນທັງທີ່ຈື່ວ່າຂ້ອຍໄດ້ເຮັດສິ່ງບໍ່ດີຕໍ່ເຈົ້າ. ລາວບອກແມວນ້ອຍຢ່າງງຽບໆ. ຫຼັງຈາກນັ້ນລາວຍ່າງກັບໄປບ່ອນທີ່ເຈສັນຢືນຢູ່ຢ່າງຊ້າໆ. ມື້ຮ້າຍກໍໄດ້ກາຍເປັນມື້ດີແທ້ໆ. ເປັນຫຍັງເຈົ້າເອົາແມັດອອກຈາກກະຕ່າ? ເຈສັນຖາມ, ພ້ອມດ້ວຍຮອຍຍິ້ມທີ່ແປກໃຈເທິງໜ້າຂອງລາວ. ໄມໂຄລໃຈຮ້າຍໜ້າແດງຂຶ້ນທັນທີ. ເພາະວ່າຂ້ອຍບໍ່ເຮັດຕໍ່ສັດແນວນັ້ນ, ລາວຮ້ອງຂຶ້ນຢ່າງແຮງ. ຂ້ອຍບໍ່ສົນໃຈວ່າຂ້ອຍຈະຜ່ານບົດທົດສອບຂອງເຈົ້າຫຼືບໍ່. ຂ້ອຍບໍ່ຢາກເປັນສະມາຊິກຂອງສະໂມສອນທີ່ມີສະມາຊິກບໍ່ຮັກສັດ. ເຈສັນບອກວ່າ, ເຈົ້າຄິດຖືກແລ້ວ, ໄມໂຄລ. ພ້ອມກັບຕົບຫຼັງຂອງລາວຄ່ອຍໆ. ໃນທັນໃດນັ້ນ, ສະມາຊິກທຸກຄົນຂອງສະໂມສອນຄູເປີສວິວແລ່ນອອກມາຈາກທາງຫຼັງຂອງບ່ອນໄວ້ລົດຂອງນາງບາກເກີ ທີ່ເປັນບ່ອນພວກເຂົາໄດ້ລີ້ຢູ່. ພວກເຂົາບອກໄມໂຄລ, ພວກເຂົາຮູ້ແລ້ວວ່າເຈົ້າຕ້ອງຜ່ານບົດທົດສອບ. ໄມໂຄລຖາມພວກເຂົາ, ຂ້ອຍເຂົ້າໃຈຜິດບໍ່? ຂ້ອຍບໍ່ຜ່ານບົດທົດສອບແລ້ວແມ່ນບໍ່? ເຈສັນບອກລາວ, ບໍ່ແມ່ນ, ຄວາມຈິງເຈົ້າໄດ້ຜ່ານບົດສອບແລ້ວ. ຖ້າຫາກເຈົ້າເອົາໄປຖິ້ມແລ້ວເຈົ້າຈະບໍ່ຜ່ານບົດທົດສອບ. ເຈົ້າບໍ່ຈື່ວ່າຂ້ອຍບອກໃຫ້ເຈົ້າໃຊ້ສະໝອງຄິດດີໆບໍ່? ທີ່ແທ້ເຈົ້າບໍ່ຢາກໃຫ້ຂ້ອຍເອົາແມັດໄປຖິ້ມບໍ່? ໄມໂຄລຍັງບໍ່ເຂົ້າໃຈວ່າເຈສັນໄດ້ບອກໃຫ້ລາວເຮັດຫຍັງແທ້. ເຈສັນຕອບວ່າ, ແນ່ນອນບໍ່ແມ່ນແບບນັ້ນ. ຖ້າຫາກເຈົ້າເອົາແມັດອອກຈາກສະໜາມຫຍ້າ, ຂ້ອຍກໍຈະຊ່ອຍເອົາມັນອອກຈາກມືຂອງເຈົ້າ ແລະ ບອກເຈົ້າວ່າເຈົ້າເຮັດບົດທົດສອບບໍ່ຜ່ານ. ໄມໂຄລເລີ່ມມີຮອຍຍິ້ມໃຫ້ທຸກໆຄົນທີ່ຢືນອ້ອມຮອບຕົວລາວ ແລະ ລາວຮູ້ສຶກດີ, ເພາະວ່າໝູ່ຂອງລາວເປັນຄົນດີດັ່ງທີ່ລາວໄດ້ຄິດໄວ້ ແລະ ລາວກໍໄດ້ຜ່ານບົດທົດສອບນັ້ນຢ່າງສຳເລັດ. ລາວຮູ້ສຶກດີໃຈຫຼາຍທີ່ໄດ້ເປັນສະມາຊິກຄົນດີ ແລະ ເກັ່ງຜູ້ໜຶ່ງຂອງສະໂມສອນຄູເປີສວິວ. ຄຳຖາມຄວນຄິດ, ໜຶ່ງ, ບາງເທື່ອສິ່ງທີ່ຖືກອາດຈະເໝືອນກັບສິ່ງທີ່ຜິດ. ພວກເຮົາຈະສາມາດຮູ້ຄວາມແຕກຕ່າງໄດ້ແນວໃດ? ສອງ, ແມ່ນຫຍັງຄືການຕັດສິນໃຈທີ່ຍາກທີ່ສຸດທີ່ເຈົ້າເຄີຍໄດ້ເຮັດ? ເລື່ອງລາວທີໜຶ່ງໄດ້ຈົບລົງແລ້ວ. ຖ້າມັກກົດໄລ, ກົດຊັບສະໄຄຣບ໌, ທ່ານຈຶ່ງບໍ່ພາດເລື່ອງດີເລີດເລື່ອງຕໍ່ໄປ. ຂໍຂອບໃຈ.